ເຮໂລ ສະບາຍດີ ສະຫວັດດີຄ່ະ ມາພົບກັບສາວອນອີກແລ້ວເນາະທຸກຄົນ. ມື້ນີ້ເນາະ ສາວອນຢາກຈະມານຳສະເໜີຄລິບຄລິບໜຶ່ງໃຫ້ທຸກຄົນໄດ້ເບິ່ງພິຈາລະນາໄປນຳກັນເນາະ ວ່າມັນເໝາະສົມ ມັນສົມຄວນບໍ່ທີ່ຊາວລາວທ່ານນີ້ເນາະ ທີ່ປະຕິບັດກັບປະຊາຊົນແບບນີ້ຫັ້ນນະທຸກຄົນ ວ່າມັນເປັນແນວໃດ. ຊຶ່ງເຫດການນີ້ເນາະ ເກີດຂຶ້ນຢູ່ທີ່ແຂວງໄຊຍະບູລີເນາະທຸກຄົນ. ມັນມີທາງຂາດໜ້ອຍໜຶ່ງຫັ້ນນະ ແລ້ວກໍເພິ່ນແປງທາງໃຫ້ເວັ້ນ ຊຶ່ງທາງເວັ້ນນັ້ນເປັນດິນຂອງບຸກຄົນເນາະ ແລ້ວກໍມີການໂຕ້ຕອບກັນຫັ້ນແຫຼະທຸກຄົນ. ຊຶ່ງເຫດການເກີດຂຶ້ນເພາະວ່າຄົນທີ່ໃຊ້ລົດໃຊ້ຖະໜົນຫັ້ນເນາະ ບໍ່ມີເງິນສົດຈ່າຍ ເພາະວ່າເຈົ້າຂອງດິນທີ່ວ່າເຮັດທາງເວັ້ນໄປຫັ້ນເນາະ ເພິ່ນຮຽກເກັບເງິນຄັນລະ 100,000 ກີບ ຫຼືວ່າປະມານ 100 ກວ່າບາດເນາະທຸກຄົນ ຕໍ່ໜຶ່ງຄັນ. ບັງເອີນເນາະ ຜູ້ທີ່ວ່າເພິ່ນຂັບລົດແລ້ວໃຊ້ຖະໜົນຫັ້ນເນາະ ເພິ່ນຈະເວັ້ນນະ ເພິ່ນບໍ່ມີເງິນສົດ ເພິ່ນກໍເລີຍບອກວ່າຈະໂອນເອົາ. ແຕ່ທີນີ້ເຈົ້າຂອງດິນບອກວ່າບໍ່ຮັບເງິນໂອນເນາະ ຢາກໄດ້ເງິນສົດຢ່າງດຽວ. ກໍເລີຍມີບັນຫາກັນແບບໂຕ້ແຍ້ງກັນໄປມາຫັ້ນແຫຼະທຸກຄົນ. ຢາກໃຫ້ທຸກຄົນໄປເບິ່ງ ແລະ ພິຈາລະນານຳກັນວ່າເປັນແນວໃດຫັ້ນນະເນາະ. ກ່ອນອື່ນເນາະ ສາວອນກໍຕ້ອງຂໍອະນຸຍາດເດີເຈົ້າຂອງຄລິບ ແລ້ວກໍບຸກຄົນໃນຄລິບນຳ ທີ່ສາວອນເອົາຄລິບມາເຜີຍແຜ່ແບບນີ້ເນາະ. ຖ້າຜິດພາດປະການໃດກໍຕ້ອງຂໍໂທດຂໍອະໄພມາ ນະ ທີ່ນີ້ນຳເດີ. ສາວອນຂໍອະນຸຍາດເນາະ ເຜີຍແຜ່ຄລິບນີ້ໃຫ້ທຸກຄົນໄດ້ເບິ່ງໄດ້ເຫັນໄດ້ຮູ້ວ່າມີເຫດການແບບນີ້ເກີດຂຶ້ນຢູ່ທີ່ ສປປ ລາວ ເຮົານັ້ນເອງທຸກຄົນ. ແລ້ວໄປເບິ່ງນຳກັນວ່າມັນເໝາະສົມບໍ່ ສົມຄວນບໍ່ ຈະເປັນແນວໃດ ໄປເບິ່ງໃນຄລິບພ້ອມໆກັນ. ເກັບຄ່າຜ່ານດິນ 100,000 ກີບຕໍ່ຄັນ ແພງເກີນໄປຫຼືບໍ່? ວັນທີ 31 ຕຸລາ 2025 ປະຊາຊົນຜູ້ໃຊ້ລົດໃຊ້ຖະໜົນສ່ອງແສງ, ເຈົ້າຂອງດິນ ສວຍໂອກາດເກັບເງິນຄ່າຜ່ານດິນເວັ້ນທາງເພ ທີ່ມີລົດຄາຢູ່ຄັນລະ 100,000 ກີບ. ຜູ້ກ່ຽວບໍ່ມີເງິນສົດ, ຂໍຈ່າຍເປັນເງິນໂອນ, ແຕ່ເຈົ້າຂອງດິນບໍ່ຍອມຮັບເງິນໂອນ ແລະ ບໍ່ຍອມໃຫ້ຜ່ານ, ພ້ອມທັງໄລ່ໃຫ້ຫຼີກທາງໃຫ້ລົດຄັນອື່ນ ໂດຍໃຊ້ອາລົມດ້ວຍຖ້ອຍຄຳທີ່ຮ້າຍແຮງ. ແລ້ວກໍເວົ້າບໍ່ມ່ວນອີກເນາະ. ຕໍ່ກໍລະນີດັ່ງກ່າວ, ຜູ້ໃຊ້ລົດໃຊ້ຖະໜົນໄດ້ຝາກເຖິງພາກສ່ວນທີ່ກ່ຽວຂ້ອງເຂົ້າກວດກາຕື່ມວ່າ ການກະທຳດັ່ງກ່າວນີ້ເປັນການເໝາະສົມຫຼືບໍ່ ຫຼືເປັນການຮຽກເກັບຄ່າຜ່ານແພງເກີນໄປຫຼືບໍ່. ຈຸດທີ່ມີການຮຽກເກັບເງິນຄ່າຜ່ານດິນຄັນລະ 100,000 ກີບ ຢູ່ເສັ້ນທາງລະຫວ່າງບ້ານນາອູມ ຫາບ້ານໂພນສະອາດ ເມືອງພຽງ ແຂວງໄຊຍະບູລີ. ອອກມາ ອັນ ບັດເຂົ້າມາຖ່າຍໄດ້ບໍ່? ອັນ ຖ່າຍໄດ້ບໍ່? ໂອ້ຍເນາະ ກີດຂວາງເຂົາເຈົ້າເນາະ. ເອົ້າ ເຮັດແນວໃດ? ມັນບໍ່ມີເງິນໂອນ ເຮັດແນວໃດ? ເອົ້າ ພີ່ນ້ອງເອີຍ ເບິ່ງກັນເດີ ມັນບໍ່ລອດນະນີ້ ຜູ້ແຕ່ລະຄົນຄັນລະແສນ ຄັນລະແສນນີ້. ບໍ່ ມັນບໍ່ມີເງິນໂອນນີ້ ມັນບໍ່ມີເງິນສົດ ເຮັດແນວໃດ? ເຮັດແນວໃດ? ລົດມັນຄາ. ອັນນີ້ເຮົາເວັ້ນ ພີ່ນ້ອງເອີຍ ເວັ້ນແລ້ວກະຊິເອົາເກັບເງິນແສນໜຶ່ງ ເຮົາກໍບໍ່ວ່າ ແຕ່ວ່າໄປກິນເຂົ້າມໍ່ໆນີ້ນະ ກັບມານີ້ໃຫ້ໄດ້ບໍ່ນີ້? ຊິກັບກໍກັບບໍ່ໄດ້ ເພາະວ່າມີລົດຢູ່ຂ້າງຫຼັງຄາອີກ. ບໍ່ຄືນ້ຳໃຈຄົນລາວນີ້ ອອກໄປ ຖ້າລົດຄົນອື່ນເຂົາເສຍເວລາວ່າຊັ້ນ. ໂອ້ ວ້າ ຄືມາໂຫດແທ້. ເອົາມາແກ້ໄຂເດີ ບໍ່ໄດ້ເດ້ນີ້ ເວົ້າບໍ່ມ່ວນນະ. ຄືເຮັດຄືບໍ່ແມ່ນຄົນລາວນີ້ແໝ. ຂ້ອຍຂໍອະນຸຍາດຖ່າຍຄລິບລາວເດ້. ລາວບອກຖ່າຍໂລດວ່າຊັ້ນ. ນີ້ພີ່ນ້ອງເຮັດຈັ່ງໃດນີ້ ລົດທາງນີ້ມັນໄປບໍ່ໄດ້ ແລ້ວເວັ້ນໄປທາງດິນເຂົານີ້ຄັນລະແສນ. ມື້ນີ້ຂໍໂອນ ລາວວ່າຊິໄດ້ວ່າ ບໍ່ວ່າຊິບໍ່ມີເງິນຈັກກີບ. ບາງເທື່ອກໍບໍ່ມີແທ້ກໍເນາະ ເງິນສົດນະ. ສາວອນກໍເຄີຍບໍ່ມີເງິນຕິດໂຕເນາະ ກໍໃຊ້ໂອນເອົາ. ກັບມາກ່ອນ ຂ້ອຍຊິໃຫ້. ໂອ້ ຢ່າ ຂ້ອຍໄປກິນເຂົ້າແປັບດຽວ. ເປັນຕາຢ້ານແທ້. ອ້າວ ເອົາ ຂ້ອຍວ່າ ອໍ ພີ່ນ້ອງເອີຍ. ໂອ້ໂຫ ອອກ ໄດ້ຍິນບໍ່ພີ່ນ້ອງເອີຍ? ລົດກູວ່າຊັ້ນເພິ່ນວ່າ ແນ່ ເຫັນບໍ່? ຂໍໂອນກໍໂອນບໍ່ໄດ້ພີ່ນ້ອງ. ມາແກ້ໄຂ ອອກໄຟໃຫ້ແດ່ດູ. ລາວກໍຖອຍຍາກແນ່ ມີລົດຄານຳກັນເນາະ. ບໍ່ດິນກູໃດ ບໍ່ຈ່າຍເງິນບໍ່ໃຫ້ໄປ. ເວົ້ານຳບໍ່ມີເງິນພີ່ນ້ອງເອີຍ ບໍ່ມີເງິນ ບໍ່ມີເງິນສົດພີ່ນ້ອງ ມີແຕ່ເງິນໂອນເນາະ. ແຕ່ວ່າເກັບ ເຮຍ ຂ້ອຍໄປກິນເຂົ້າອີເໜືອນີ້ ຂ້ອຍຖອນເງິນສົດມາບໍ່ໄດ້ເນີ. ໂທ້ ຮ້າຍກະເດາະພີ່ນ້ອງເອີຍ. ເອົາ ຖອຍຊະໄດ້ ລົດມັນກໍຍັງຂ້າງຫຼັງເດ້. ເອົາ ບາດດຽວ ບາດດຽວ. ໂອ້ໂຫ ມາທາງຫຼັງມັນມີລົດບໍ່? ໂອ້ ງ່າວແລ້ວແມ່ພີ່ນ້ອງເອີຍ ທາງຫຼັງມັນມີລົດໄດ້ເຮັດແນວໃດ? ບ້ານປ່າເມືອງເຖື່ອນເນາະທຸກຄົນເນາະ. ໂອ້ຍ ລາວເຮັດພຶດຕິກຳແບບນີ້ບໍ່? ໂອ້ຍ ເດີນໜ້າເດີນນີ້ ມຶງຊິຕາຍບໍ່ວ່າຊັ້ນ. ໂອ້ ພີ່ນ້ອງເອີຍ ແກ້ໄຂແດ່ເດີ ແບບນີ້ບໍ່ໄດ້ເດີ ມັນທາງຫຼັງມັນມີລົດເນາະ ເຮົາຊິເຮົາຖອຍໄດ້ຈັ່ງໃດ? ໂອ້ຍ ຕາຍ ຕາຍ ເປັນຕາອີ່ຕົນເນາະ. ເອົາ ບໍ່ເຄີຍເຈີຈັກເທື່ອພີ່ນ້ອງເອີຍ. ເບິ່ງເອົາເດີ ເບິ່ງ ສາວອນກໍບໍ່ເຄີຍເຫັນເນາະ ພີ່ນ້ອງເອີຍ ບໍ່ເຄີຍເຫັນຈັກເທື່ອ. ເອົາ ຈະໄດ້ລົດນີ້ມັນໄປບໍ່ໄດ້ເດ້. ອ້າຍ ທາງລົດທາງນີ້ໄປໄດ້ບໍ່? ເນີຄາກັນຫັ້ນ. ໂອ້ຍ ພີ່ນ້ອງເອີຍ ເບິ່ງ ເດ ອ້າຍ ເຈົ້າມີເງິນສົດບໍ່? ຂ້ອຍຂໍໂອນເງິນສົດແດ່ນະ. ໂອ້ຍ ຕາຍແລ້ວເນາະ ເພິ່ນກໍບໍ່ໄດ້ໄປແລ້ວພີ່ນ້ອງເອີຍ. ນີ້ເນາະທຸກຄົນ ເປັນການນຳສະເໜີທີ່ແບບວ່າ ເຮົາກໍຄາໃຈຄືກັນ ເຮົາຢາກຮູ້ວ່າເພິ່ນເກັບຄ່າຜ່ານດິນຂອງເພິ່ນນີ້ 100,000 ແທ້ຫວາ ຫຼືວ່າຈັ່ງໃດ? ແລ້ວແບບວ່າ ມັນມີແບບນີ້ນຳຫວາເນາະ? ສາວອນກໍບໍ່ເຄີຍຮູ້ເນາະ ອັນນີ້ກໍຕ້ອງຖາມຄົນທີ່ຮູ້ຈັກຫັ້ນແຫຼະທຸກຄົນເນາະ ກໍຕ້ອງຂໍອະໄພເນາະ. ແລ້ວກໍແບບເຫັນຂ່າວແບບນີ້ນະ ມັນກໍເປັນປະເດັນທີ່ຮ້ອນແຮງໃນໂລກໂຊຊຽວໃນ ສປປ ລາວ ເຮົານັ້ນເອງ ກໍເລີຍຢາກມານຳສະເໜີໃຫ້ທຸກຄົນໄດ້ເຫັນວ່າ ອໍ ມັນມີແບບນີ້ເນາະທຸກຄົນ ກໍເລີຍວ່າ ໂອ້ຍ ໜ້າກົວເນາະທຸກຄົນ. ເທົ່າທີ່ເບິ່ງຄລິບກໍເປັນຕາຢ້ານເນາະ ນັ້ນແຫຼະ. ຖ້າເປັນຜູ້ຍິງເນາະ ຄືສາວອນຊິ ໂອ້ຍ ຢ້ານຍ່ຽວເຫ່ຍເລີຍທຸກຄົນເອີຍເນາະ ເຈີແບບນີ້ນະ. ປ້າດເນາະ ຄົນລາວນຳກັນກໍຢາກໃຫ້ມີນ້ຳໃຈຊ່ວຍເຫຼືອເຊິ່ງກັນແລະກັນເນາະ. ບໍ່ແມ່ນວ່າເພິ່ນບໍ່ຈ່າຍເນາະ ເພິ່ນກໍຊິຈ່າຍ ແຕ່ວ່າເພິ່ນບໍ່ຮັບເງິນໂອນ. ແຕ່ວ່າບັດນີ້ເພິ່ນບໍ່ມີເງິນສົດ ກໍລະນີບໍ່ມີເງິນສົດເນາະ ບໍ່ວ່າແຕ່ໃຜ ສາວອນກໍຄືກັນ ບາງເທື່ອບໍ່ມີເງິນສົດກໍບໍ່ມີອີ່ຫຼີກໍ ບໍ່ມີຈັກກີບເລີຍກໍເນາະ. ອັນນີ້ກໍຝາກໃຫ້ພິຈາລະນານຳກັນແຫຼະເນາະທຸກຄົນເນາະ. ສຳລັບຄລິບນີ້ກໍຖືວ່າໄດ້ເບິ່ງໄດ້ຮູ້ເນາະວ່າ ມັນມີແບບນີ້ນຳສັງຄົມບ້ານເຮົາເນາະທຸກຄົນ. ສາວອນຈະຂໍອະນຸຍາດເນາະ ອ່ານຄອມເມັນໃຫ້ທຸກຄົນໄດ້ຟັງນຳກັນເດີ. ຄັນລະ 100,000 ຂ້ອຍວ່າຖືກສຸດແລ້ວ. ເຈົ້າບໍ່ຈ່າຍ ເຈົ້າກໍໄປທາງຂອງລັດເລີຍ. ເຈົ້າຂຶ້ນທາງດ່ວນ ເຈົ້າຈ່າຍເງິນ ບໍ່ເຫັນຈະຖຽງແບບນັ້ນ. ອໍ ຄວາມຄິດເຫັນນີ້ກໍຖືວ່າມີເຫດຜົນຢູ່ເນາະທຸກຄົນ ແຕ່ກະພິຈາລະນາເອງເນາະ. ຄັນຊິເວົ້າເລື່ອງນ້ຳໃຈເດີ ເຈົ້າຂອງດິນຕ້ອງໃຫ້ລົດຄັນດັ່ງກ່າວໄປຈອດຢູ່ໜ້າບ້ານເຈົ້າກ່ອນ. ຫຼັງຈາກນັ້ນ ເຈົ້າຂອງລົດໄປຫາຊອກເງິນສົດມາຈ່າຍແລ້ວ ຈຶ່ງໃຫ້ເຈົ້າຂອງລົດອອກໄປກໍໄດ້ຄືກັນເນາະ. ນັ້ນແຫຼະ ຖ້າມີນ້ຳໃຈຕໍ່ກັນເນາະ. ທີ່ສຳຄັນກໍຢາກໃຫ້ແບບວ່າສື່ສານຫັ້ນນະ ການສື່ສານນີ້ສຳຄັນທຸກຄົນ. ກໍຄວນແບບໃຫ້ກຽດເນາະ ບໍ່ແມ່ນຊິມາດ່າຖອຍ ດ່າສຽງຖອຍໆແບບນັ້ນ. ເວົ້າມ່ວນໆນຳກັນກໍໄດ້ເນາະ ເວົ້າດີໆກໍໄດ້ເນາະ ບໍ່ຕ້ອງແບບກະແທກແດກດັນກັນ ບໍ່ຕ້ອງເວົ້າ ບໍ່ຕ້ອງດ່າກັນຫັ້ນນະທຸກຄົນເນາະ. ກໍເລື່ອງລາວມັນກໍຈະບໍ່ເປັນປານນີ້ດອກ ຖ້າເວົ້າດີຕໍ່ກັນເນາະ. ອັນນີ້ແບບດ່າກັນໄປມາຫັ້ນແຫຼະເນາະ ດ່າ ເວົ້າດັງ ເວົ້າບໍ່ມ່ວນຫັ້ນແຫຼະໄປເນາະ ກໍເລີຍມັນກໍບໍ່ຄັກເນາະ. ບໍ່ວ່າແຕ່ໃຜແຫຼະເນາະ ກໍບໍ່ມັກເນາະ ວ່າໃຫ້ໃຜມາເວົ້າບໍ່ມ່ວນໃສ່ເຮົາຈັ່ງຊີ້ນະເນາະ. ມີຫຍັງກໍຄ່ອຍໆເວົ້ານຳກັນຊະ ບໍ່ຕ້ອງດ່າກັນດອກເນາະ. ມັນບໍ່ມີຫຍັງດີຂຶ້ນມາ ກໍຄ່ອຍເວົ້າຄ່ອຍວ່າກັນກໍໄດ້ເນາະ ບໍ່ຕ້ອງໃຊ້ອາລົມເນາະ ນັ້ນເອງ. 100,000 ກີບເປັນເງິນກີ່ບາດ? ຄົນນີ້ໜ້າຈະເປັນຄົນໄທ ເພິ່ນມາຄອມເມັນ. 100,000 ກີບກໍໜ້າຈະປະມານ 100 ກວ່າບາດ 100 ກວ່າບາດເນາະ ເພາະວ່າ 100 ນີ້ 60 ປາຍພັນເນາະ 68,000 100 68,000 ປະມານ 100 ປາຍບາດ. 100,000 ແພງໂພດ ເຂົ້າໃຈຄຳວ່ານ້ຳໃຈບໍ່? ເວົ້າກະເວົ້າບໍ່ມ່ວນ ນີ້ 20,000 ກະເຫຼືອເຟືອແລ້ວ ແຕ່ລະມື້ລົດຜ່ານຈັກກີ່ຄັນ? ເນາະ ແມ່ນ ກະເວົ້າບໍ່ມ່ວນແທ້ເນາະ. ຄອມເມັນຕໍ່ມາກໍບອກວ່າ 10 ຄັນເທົ່າກັບ 1 ລ້ານ 100 ຄັນເທົ່າກັບ 10 ລ້ານເນາະ. ຄອມເມັນນີ້ກໍບອກວ່າ ຂ້ອຍກໍເຫັນດີກັບເຈົ້າຂອງດິນ ເພາະທາງຂຶ້ນທາງດ່ວນກໍໄດ້ເສຍເງິນຄືກັນ ດິນຕອນໜຶ່ງເຂົາຊື້ເປັນຫຼາຍເງິນເນາະ. ກະແມ່ນ ກະເຂົ້າໃຈຢູ່ ແຕ່ວ່າຂໍໃຫ້ເວົ້າຈາສຸພາບກວ່ານີ້ກະໄດ້ ເວົ້າມ່ວນໆນຳກັນເນາະ ຄ່ອຍເວົ້າຄ່ອຍວ່າກັນໄປ ບັນຫາຄືລາວເວົ້າບໍ່ມ່ວນນັ້ນເອງເນາະ. ຄັນເວົ້າມ່ວນກ່ອນນີ້ເກັບ 200,000 ກະຊິໃຫ້ ມາລະຍາດເຂົາກະມີເຫດຜົນຂອງເຂົາ. ແມ່ນເນາະ ສິດເຂົາບໍ່ພໍໃຈກະຢ່າຂຶ້ນ. ຄັນຕິວ່າແພງກະຢ່າຜ່ານ ນັ້ນເປັນພື້ນທີ່ສ່ວນຕົວເຂົາ ບໍ່ໄດ້ບັງຄັບ. ເຈົ້າຂອງດິນເຮັດຖືກແລ້ວທີ່ເກັບ ເພາະຖ້າດິນເຂົາເພມາ ເຂົາກະເອົາເງິນທີ່ເຂົາເກັບໄປແປງ. ຖ້າໃຜບໍ່ຢາກເສຍເງິນ ກະຄວນໄປທາງທີ່ເຂົາບໍ່ເກັບເງິນ. ຕໍ່ມາ ຈັ່ງແມ່ນຄັກ ໝົດຄຳຊິວ່າ. ຕໍ່ມາ ດິນລາວ ລາວຊິເກັບກະເປັນສິດຂອງລາວ. ຊົມເຊີຍ ເຈົ້າອາລົມເຢັນສຸດ. ເຖິງເຈົ້າຂອງດິນອາລົມຮ້ອນປານໃດ ແຕ່ເຈົ້າກະຍັງເວົ້າດີນຳລາວ. ຄອມເມັນຕໍ່ມາ ເຮັດແບບນີ້ບໍ່ຖືກ. ຄອມເມັນຕໍ່ມາ ກູຢາກເຈີເດ້. ລາວສາມາດເກັບໄດ້ເພາະເປັນພື້ນທີ່ສ່ວນບຸກຄົນ ແຕ່ຕ້ອງເບິ່ງຄວາມເໝາະສົມ ໜຶ່ງຖືກແພງ ຕ້ອງເບິ່ງຕາມລາຍໄດ້ຂອງປະຊາຊົນ ລາຍໄດ້ຂັ້ນຕ່ຳປະຊາຊົນ 2 ຫາ 3 ລ້ານ ເກັບ 100,000 ກໍຖືວ່າຄ່ອນຂ້າງສູງ. ແລ້ວການທີ່ລາວເກັບຄ່າຜ່ານທາງ ຖືວ່າມີລາຍໄດ້ສ່ວນບຸກຄົນ ຕ້ອງຍື່ນເສຍພາສີລາຍໄດ້ໃຫ້ລັດ. ອັນນີ້ກໍຖືກເນາະ. ພາສາລາວກັບໄທອີສານຄ້າຍກັນຈົນຜົມຟັງອອກໄດ້ເກືອບທັງໝົດ. ນີ້ໜ້າຈະເປັນຄົນໄທເນາະ. ຫຼາຍຄົນບອກວ່າດິນເຂົາ ສິດຂອງເຂົາ ຕ້ອງເຂົ້າໃຈເລື່ອງກົດໝາຍແດ່ເດີພີ່ນ້ອງ. ການທີ່ຈະເກັບຄ່າບໍລິການ ຂ້ອຍຄິດວ່າຕ້ອງໄດ້ຂໍອະນຸຍາດຈາກພາກສ່ວນຮັບຜິດຊອບທາງເມືອງ ທາງແຂວງ ຕ້ອງອະນຸມັດກ່ອນຫຼືບໍ່? ອັນນີ້ກໍໜ້າຄິດເນາະທຸກຄົນ. ຕໍ່ໄປກໍແພງເກີນໄປ ນ້ຳໃຈບໍ່ມີຈັກໜ້ອຍ. ເນາະ ກໍຈະປະມານນີ້ເນາະ ຄວາມຄິດເຫັນຂອງແຕ່ລະຄົນກໍຈະບໍ່ຄືກັນ. ສ່ວນຫຼາຍກໍຈະບອກວ່າ ສິດຂອງລາວ ສິດຂອງລາວກໍແມ່ນເນາະ ອັນນີ້ກໍຖືກຕ້ອງ ແຕ່ວ່າບາງທີກໍຕ້ອງເບິ່ງຄວາມເໝາະສົມນຳນັ້ນເອງເນາະ. ຖ້າອັນນີ້ມັນເປັນລາຍໄດ້ສ່ວນບຸກຄົນ ກໍຕ້ອງໄປເສຍລາຍໄດ້ ເສຍພາສີອາກອນ ເສຍນູ່ນນີ້ນັ້ນໃຫ້ລັດນຳເດີເນາະ ຜູ້ທີ່ວ່າເກັບຄ່າທາງກໍໄດ້. ຖືວ່າເປັນດິນສ່ວນບຸກຄົນ ລາວມີສິດ ກໍຖືວ່າລາວໃຫ້ບໍລິການປະຊາຊົນ. ຖ້າເຈົ້າເປັນຄົນທີ່ບໍລິການ ກໍຄວນມີການບໍລິການທີ່ດີກວ່ານີ້ເນາະ ບໍ່ແມ່ນຊິມາເວົ້າຖ້ອຍຄຳທີ່ແບບບໍ່ສຸພາບ ເວົ້າກະແທກໃສ່ກັນ ໃສ່ເພິ່ນ ຫຼືວ່າດ່າຖ້ອຍຄຳທີ່ມັນບໍ່ມ່ວນ ບໍ່ຢາກຟັງ ບໍ່ເປັນຕາຟັງຫັ້ນນະເນາະ. ເວົ້າຈາດີໆນຳກັນກໍໄດ້ເນາະ ຄ່ອຍເວົ້າຄ່ອຍວ່າກັນ ກໍຖືວ່າຈະເປັນການດີກວ່ານີ້ເນາະ. ອັນນີ້ແບບເວົ້າໃສ່ລາວ ດ່າລາວຈັ່ງຊີ້ນະ ຮ້າຍລາວຈັ່ງຊີ້ນະ ມັນກໍບໍ່ສົມຄວນເນາະ ມັນບໍ່ເໝາະສົມເນາະ. ອັນນີ້ກໍສິດທິສ່ວນບຸກຄົນຄືກັນ ເຈົ້າກໍບໍ່ມີສິດມາດ່າຄົນອື່ນຄືກັນເນາະທຸກຄົນ. ກໍແລ້ວແຕ່ວ່າແຕ່ລະຄົນຈະພິຈາລະນາແນວໃດເນາະ.